ຄົນຊາວບ້ານນີ້ເນາະ ເຂົາເຈົ້າມາຕັກນ້ຳ ເຫັນບໍ່ພີ່ນ້ອງ ນີ້ ແບບນີ້ແຫຼະນີ້ ຕັກນ້ຳໃສ່ຄຸນະກະ ໂອ້ ນີ້ເພິ່ນໃສ່ກະສອບເດ້ ໃສ່ກະສອບເດ້ ເຫັນບໍ່ພີ່ນ້ອງ ພຸ້ນ ໃສ່ກະສອບແບບນັ້ນແຫຼະ ຊິປະມານນັ້ນແຫຼະ ໃສ່ກະສອບແລ້ວກະຫາບເມືອນະເນາະ. ນ້ຳກິນໄດ໋ ນີ້ບໍ່ແມ່ນນ້ຳທຳມະດາ ນ້ຳດື່ມ ນ້ຳບໍລິສຸດຈາກທຳມະຊາດຄັກໆໄດ໋ນີ້ພີ່ນ້ອງ. ພຸ້ນ ເຫັນບໍ່ ພຸ້ນ ຊິຫາບ ເພິ່ນນະກະຍັງບໍ່ເຕັມເນາະ ຫາຍໃສ່ກະຕຸກ ພຸ້ນເນາະ FC ເນາະ. ເພິ່ນກະຊິເມືອແລ້ວນີ້ ເບິ່ງ ຖ້າເບິ່ງເພິ່ນເມືອ ເພິ່ນຫາບຈັກໜ້ອຍເນາະພີ່ນ້ອງ. ໝູ່ເຮົາຜູ້ມານຳນະ ອາບ ມາຖ້າເຂົາເຈົ້າເມືອກ່ອນ. ໂອ້ ເຈົ້າອາບນ້ຳຢູ່ພຸ້ນ ບັນຍາກາດຍາມແລງໆ ເຮົາຈະມາອາບນ້ຳເນາະພີ່ນ້ອງເນາະ. ຄືເຮົາບັນຍາກາດຍາມແລງໄປຍ່າງອາບນ້ຳເນາະ FC ເນາະ. ຄືເຮົາຈະມາເບິ່ງຂອງຊີວິດຂອງຊາວບ້ານຢູ່ແຖວນີ້ ເດັກນ້ອຍເຫັນບໍ່ ເຂົາຈະອາບນ້ຳ. ແຕ່ວ່າທຳມະຊາດນະໂຄດງາມມາເລີຍເດ້ພີ່ນ້ອງເອີຍ ທີ່ເມືອງບົວລະພານີ້ສຸດຍອດເລີຍ ຍອມຮັບເລີຍ FC ເນາະ. ມາ ຍ່າງໄປອາບນ້ຳແລ້ວຕອນນີ້ພີ່ນ້ອງ. ນີ້ຄືເສັ້ນທາງທີ່ເຮົາຈະໄປອາບນ້ຳເນາະ FC ເນາະ. ວ່າບັນຍາກາດຂອງຊີວິດຂອງຊາວບ້ານທີ່ນີ້ ເຂົາເຈົ້າຕັກນ້ຳມາ ເຂົາບໍ່ໄດ້ຫາບເດ້ພີ່ນ້ອງ ເຂົາພາຍໃສ່ກັບກະຖົງຫັ້ນນະ ທາງຫຼັງ. ຖ້າເບິ່ງແລ້ວ ຖ້າເຮົາເຈີເຂົາເຈົ້າເດີພີ່ນ້ອງເດີ FC ເນາະ. ເບິ່ງ ເຮົາຈະມາເບິ່ງລະ ເຂົາເຈົ້າຫາອັນນັ້ນ. ນີ້ຄືທາງໄປອາບນ້ຳ ຄືເຮົາມາແຕ່ພຸ້ນ ພຸ້ນເຮືອນຊານບ້ານຊ່ອງຂອງເຂົາເຈົ້າ. ບັນຍາກາດຂອງບ້ານກໍຊິປະມານນີ້ພີ່ນ້ອງເນາະ. ມາ ໄປ. ໂອ້ ມີຫຍັງ ເຂົາເອົາເຂົ້າຄອກບໍ່ງົວນີ້ ແມ່ນບໍ່? ມາພີ່ນ້ອງ ມາຍ່າງໄປນຳກັນ FC ເອີຍ. ເຮົາຈະອາບນ້ຳຫ້ວຍເນາະພີ່ນ້ອງ. ນ້ຳຫ້ວຍນະ ນ້ຳຫ້ວຍນ້ຳຮ່ອງນັ້ນແຫຼະ. ມັນບໍ່ແມ່ນຫ້ວຍໂຕນີ້ບໍ່? ເຮົາຈະອັນນັ້ນບໍ່? ແມ່ນບໍ່? ແມ່ນບໍ່? ຫ້ວຍໂຕເຮົາໄປຫຼິ້ນແຕ່ພຸ້ນໃດ໋ ບໍ່ແມ່ນເດ້. ເບິ່ງພີ່ນ້ອງມາ ບັນຍາກາດ ເຂົາເຈົ້າຕັກເອົານ້ຳກິນ ເບິ່ງພີ່ນ້ອງ FC ມາເບິ່ງນຳກັນເນາະ. ແລ້ວກະຊີວິດຂອງຊາວບ້ານກະຊິປະມານວ່ານີ້ແຫຼະພີ່ນ້ອງເອີຍ ຢູ່ເຂດນອກເຮົາ ເພາະວ່າບ້ານເຮົາກະບໍ່ແຕກຕ່າງກັນ. ບາດນີ້ເບິ່ງເດັກນ້ອຍເຂົາເຈົ້າຫຼິ້ນນ້ຳເນາະພີ່ນ້ອງເນາະ. ມາ ຈະມາເບິ່ງນຳກັນ ຄືບັນຍາກາດຂອງຫ້ວຍຮ່ອງເນາະພີ່ນ້ອງ ເຂົາເຈົ້າຕັກນ້ຳກິນເນາະພີ່ນ້ອງເນາະ. ໄປເບິ່ງນຳກັນເລີຍ. ອັນນີ້ຈະເປັນເຂົາເຈົ້າຕັກນ້ຳກິນພີ່ນ້ອງ. ໂອ້ ນ້ຳກິນເຂົາເຈົ້າເດ້ພີ່ນ້ອງເອີຍ. ເຂົາເຈົ້າຈະບໍ່ໃຫ້ໃສ່ກະຕຸກໃຫຍ່ ໃສ່ກະຕຸກນ້ອຍໆ ຫາບຂຶ້ນມາ. ນີ້ເປັນແບບນີ້ເລີຍ. ນີ້ນ້ຳດື່ມ ນ້ຳດື່ມບໍ່? ແມ່ນບໍ່? ນ້ຳກິນບໍ່? ເອີ ນ້ຳກິນເດ້ເພິ່ນເວົ້ານະພີ່ນ້ອງ. ເອີ ຈະຕັກກໍຊິປະມານນີ້ແຫຼະພີ່ນ້ອງ FC ເປັນນ້ຳສ້າງເນາະ ເພາະວ່ານ້ຳມັນບໍ່ມີແຖວນີ້ເນາະພີ່ນ້ອງ. ແລ້ວກະກິນມັນກະນ້ຳທຳມະຊາດແບບນີ້ແຫຼະ. ເບິ່ງເດັກນ້ອຍຫຼິ້ນນ້ຳ ບັນຍາກາດຂອງເຂົາເຈົ້າມາຕັກນ້ຳ ມາອາບນ້ຳຍາມແລງໆ ຢູ່ສວນເຂົາເຈົ້າຊິປະມານນີ້. ເບິ່ງເດັກນ້ອຍໆນີ້ກໍຫາບນ້ຳແລ້ວໄດ໋ນີ້. ນີ້ ໂອ້ ແມ່ເຖົ້າເພິ່ນອາບນ້ຳແບບນັ້ນແລ້ວເນາະ. ອາບນ້ຳສ້າງ ອາບນ້ຳສ້າງບໍ່? ອາບນ້ຳສ້າງ ອາບໄດ້ ຄັນ ຄັນບໍ່ນະ? ຄັນເດ້. ໂອ້ ຄັນເດ້ ຕາຍແລ້ວ. ເພິ່ນວ່າອາບນ້ຳຢູ່ ມັນເປັນແບບນັ້ນ ມັນຄັນພີ່ນ້ອງ ຈັກມັນເປັນຫຍັງ ອາບບໍ່ໄດ້ ອາບນ້ຳສ້າງ ຕ້ອງອາບແບບນີ້. ໂອ້ ສຸດຍອດຫຼາຍເນາະ. ເຮົາຈະໄປເບິ່ງພຸ້ນ ຢູ່ພຸ້ນຫຼາຍເລີຍ ເຂົາເຈົ້າຕັກນ້ຳພີ່ນ້ອງເນາະ. ເບິ່ງ ເຮົາໄປເບິ່ງຢູ່ພຸ້ນເນາະ FC ເນາະ. ເບິ່ງຢູ່ພຸ້ນ ປໍ ເຂົາຕັກນ້ຳກິນອັນນີ້ນະ ແມ່ນບໍ່? ອາບໄດ້ບໍ່ນະ? ອາບໄດ້ ຫາກມັນຄັນເດ້. ໂອ້ ຄັນກໍອາບບໍ່ໄດ້ແລ້ວ ຈັກໜ້ອຍຊິນອນບໍ່ໄດ້ກາງຄືນ. ພຸ້ນ ເຂົາເຈົ້າຕັກນ້ຳກິນເດ້ພີ່ນ້ອງ. ອັນນີ້ບໍ່ແມ່ນເຮັດອີສັງນະ ມັນບໍ່ມີນ້ຳກິນ ຕັກນ້ຳສ້າງ. ໂອ້ ແຕ່ວ່າຄັນອາບນ້ຳ ມັນບໍ່ຄັນກັບໂຕເຮົາບໍ່ ອາບນ້ຳນີ້ ນ້ຳສ້າງນີ້? ບໍ່ຄັນ ບໍ່ຄັນເນາະ. ແຕ່ອາບນ້ຳນັ້ນບັດຄັນ. ອ້າວ ມັນກໍນ້ຳມັນກໍອອກຄືກັນນະ ແຕ່ພຸ້ນແຫຼະ. ອັນນັ້ນມັນນ້ຳນັ້ນ ອັນນັ້ນມັນມີຮອຍ ມັນມີຮອຍບໍ່? ຮອຍຄັນ. ເອີ ເຂົາເຈົ້າວ່າມີຮອຍຄັນນະ ຈຶ່ງອາບບໍ່ໄດ້ພີ່ນ້ອງ FC ເນາະ. ເບິ່ງເຂົາເຈົ້າມາຕັກນ້ຳ ຊີວິດຂອງຊາວບ້ານຢູ່ທີ່ນີ້ ບໍ່ມີນ້ຳກິນ ຕ້ອງຕັກ. ມັນຄືສວນໝາກເຜັດເນາະພີ່ນ້ອງເນາະ. ນີ້ຈະເປັນສວນໝາກເຜັດ ປ້າ ລູກອັນນະ ເບ້ຍໝາກເຜັດເຂົາເຈົ້ານີ້ບັກຫຼາຍໆ ງາມອີ່ຫຼີພີ່ນ້ອງເອີຍ. ເຂົາຊິປູກຢູ່ເນາະ. ພຸ້ ບັນຍາກາດເຂົາຫາບຂຶ້ນລະນ້ຳ ເຫັນບໍ່? ກະຊິປະມານນັ້ນນີ້ແຫຼະພີ່ນ້ອງເອີຍເນາະ. ກະເຈົ້າກະຂຸດເອົາ ເອົາມືເລີຍເຈາະເອົາ ເຈາະເອົາ ຂຸດນ້ຳສາງນີ້ ກະຈະເພິ່ນແບບຕັກນ້ຳກິນແລ້ວນີ້ ເຂົາເຈົ້າຈະບໍ່ຫາບເດ້ ເຂົາເຈົ້າໃສ່ກະສອບແບບນີ້ ກະເປົານ້ອຍໆແບບນີ້ ແລ້ວກະພາຍໃສ່ກະເປົາ ແລ້ວກະເມືອເຮືອນເນາະ ພີ່ນ້ອງເນາະ. ກະຊິປະມານນີ້. ນີ້ຄືບັນຍາກາດທີ່ເຂົາເຈົ້າຕັກນ້ຳຍາມແລງເນາະ ທີ່ເມືອງບົວລະພາ ແຂວງຄຳມ່ວນເຮົານະ ເປັນເຂດນອກ ພີ່ນ້ອງ. ກະຊິປະມານນັ້ນແຫຼະ ເຫັນບໍ່ FC ບໍ່ມີນ້ຳກິນເນາະ ເພາະວ່າຊິກິນນ້ຳສະອາດ ແຕ່ເພິ່ນກໍບໍ່ມີເງິນຊື້ ມັນຢູ່ຫ່າງໄກຊອກຫຼີກ ມັນຊິໄປຊື້ກໍມັນໃຊ້ຈ່າຍຫຼາຍ. ກໍບ້ານນອກບ້ານນາເຮົາກໍຊິປະມານນີ້ລະ ກິນນ້ຳຫ້ວຍນ້ຳສາງລະພີ່ນ້ອງເອີຍ. ເພາະວ່າແຕ່ກີ້ຂ້ານ້ອຍເອງກໍແບບນີ້ແຫຼະ ກິນແຕ່ນ້ຳຫ້ວຍນ້ຳສາງນີ້ແຫຼະພີ່ນ້ອງ ບໍ່ໄດ້ເຮັດຫຍັງ ບໍ່ໄດ້ມີນ້ຳ ຄຳວ່າບໍ່ຮູ້ຈັກວ່ານ້ຳສະອາດຊ້ຳນະ. ມີແຕ່ຂຸດ ເຫັນບໍ່ ເຂົາເຈົ້າຂຸດເອົານີ້ ເຫັນບໍ່ ຂຸດນ້ຳສາງ ເພິ່ນກໍຕັກເອົາ ຕັກມາໃສ່ກະຕຸກແບບນີ້ນີ້ ກະຕຸກລິດກວ່າໆເນາະ 1 ມິລລິດກວ່າເນາະ ພີ່ນ້ອງເນາະ. ແລ້ວກໍເຮົາກໍບໍ່ຮູ້ພາສາເຂົາເຈົ້າ ມັນເປັນຊົນເຜົ່າເນາະ ເຜົ່າກລີ ພີ່ນ້ອງ ເຮົາກໍບໍ່ຮູ້ເຂົາເຈົ້າແບບນີ້. ເຫັນບໍ່ ເຂົາເຈົ້າກໍຕັກແລ້ວບັດນີ້ ຕັກນ້ຳ ຕັກແລ້ວກໍຫາບພ້ອມເນາະ FC ເນາະ. ຊີວິດຂອງຄົນເຂົາເຈົ້າກໍ ເອົາ ພີ່ນ້ອງເນາະ ແມ່ນຫຍັງ ເຂົາເຈົ້າເພິ່ນເຮັດອີ່ຫຍັງພີ່ນ້ອງ ເຫັນປາບໍ່? ໂອ້ ປາຍັງຫຼາຍເນາະ ປາອັດອັນນີ້ກໍສະອັນນີ້ໄດ້ແລ້ວປານີ້ ໝົດບາດຍັງບໍ່ແຫ້ງຫວາ? ໂອ້ ເນາະພີ່ນ້ອງເນາະ ບັນຍາກາດຂອງນີ້ກະເນາະພີ່ນ້ອງເນາະ. ເອົ້າ ພີ່ນ້ອງ ກະບັນຍາກາດຂອງການຕັກນ້ຳຂອງຊາວບ້ານກະຍາມແລງກະເບິດເທົ່ານີ້ຊີວິດ ແລ້ວຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມເດີ ໃຫ້ຢູທູບຂ້າພະເຈົ້າເນາະ. ເພິ່ນຈະ ເພິ່ນອາບນ້ຳ ເຫັນບໍ່ພີ່ນ້ອງເນາະ ລ້າງ ບາງຄົນກໍຊັກເກີບຊັກເຄື່ອງເນາະ ຊິເອົາຫຼານນ້ອຍເນາະພີ່ນ້ອງ. ຊີວິດຂອງເຂົາເຈົ້າກໍຊິປະມານນີ້ພີ່ນ້ອງເນາະ FC ເນາະ ຝັ່ງໄທເຮົາ. ຝາກພີ່ນ້ອງໄລ ແລະ ແຊ ແລະ ກົດຕິດຕາມ ເພື່ອໃຫ້ກຳລັງໃຈໃນການເຮັດຄລິບ ຊ່ອງຢູທູບຂ້ານ້ອຍເນາະ ບ່າວເມົາເລີພີ່ນ້ອງເນາະ. ຊີວິດຂອງຊາວບ້ານພີ່ນ້ອງ ເຂົາເຈົ້າວ່າມີຜູ້ສາວກໍມາຕັກນ້ຳແບບນີ້ແຫຼະ ອາບນ້ຳແບບນີ້ແຫຼະ. ຈັກໜ້ອຍຊິເຫັນໂລດເຂົາເຈົ້າຫາບນ້ຳ ເອົາພາຍເມືອແລ້ວນຳເປັນແຖວແລ້ວພີ່ນ້ອງເອີຍ. ໜັກບໍ່? ໜັກບໍ່? ໂອ້ ຫຼາຍຕຸກເພິ່ນເຕີບແລ້ວແມ່ນບໍ່? 10 ປາຍຕຸກເພິ່ນວ່າ. ປ້າ ພີ່ນ້ອງເບິ່ງເຫັນບໍ່ນີ້ ທາງຫຼັງເພິ່ນ. ໂອ້ ຕາອີ່ຕົນເພິ່ນຂຶ້ນຕະພັງນີ້ ພີ່ນ້ອງ FC. ຜູ້ເປັນແຖວມາແລ້ວ ເພິ່ນມາແມ່ເຖົ້າພ້ອມ ທີ່ແຕ່ພຸ້ນໄດ້ພີ່ນ້ອງ. ເອົາພີ່ນ້ອງເນາະ ເພິ່ນກິນນ້ຳແບບທຳມະຊາດແບບນີ້ແຫຼະ. ໄປ ເຮົາກໍຊິລົງໄປອາບນ້ຳໃນນີ້ແຫຼະພີ່ນ້ອງເອີຍ FC ເອີຍ ຊິມາອາບນ້ຳນຳກັນ. ເຂົາຄືເຂົາອາບນັ້ນແຫຼະ ເຮົາກໍອາບໃນນັ້ນແຫຼະ. ເຂົາເຈົ້າອາບໄດ້ ເຮົາກໍອາບໄດ້ຄືກັນ ແມ່ນບໍ່? ຊິເຈົ້າອາບບໍ່ໄດ້ ເຮົາກໍອາບໄດ້ແບບນັ້ນເນາະ. ເພິ່ນແບກກະຕຸກນ້ຳຢູ່ພີ່ນ້ອງ. ໂອ້ ຂີ້ຄົນຫາຍເມື່ອກີ້ນີ້. ໂອ້ ໃສ່ກະຖົງແບບນີ້ແຫຼະ ເຂົາໃສ່ ເຈົ້າໃສ່ໄດ້. ຊິປະມານນີ້ພີ່ນ້ອງເອີຍ ໃນການຕັກນ້ຳ ເພິ່ນຫາບນ້ຳຂຶ້ນມາໄດ໋. ໂອ້ ວິວມີນາພາອີກທາງໜ້າພຸ້ນ ສຸດຍອດຫຼາຍ ງາມອີ່ຫຼີ. ເບິ່ງ ເຮົາຊິສຳພາດແມ່ໃນເມືອງເນາະ ເຮົາຊິຖາມເບິ່ງເນາະ. ເພິ່ນວ່າໃສ່ຕຸກໃຫຍ່ມັນເປບໍ່ໄດ້ແມ່ນບໍ່ແມ່? ເມື່ອຍແບບຂຶ້ນຕາພັງນີ້ ມັນສູງ. ນີ້ແຫຼະນ້ຳທີ່ເພິ່ນຫາຍເມື່ອກີ້ນີ້ ເພິ່ນພາຍຂຶ້ນມາແລ້ວແມ່ນບໍ່? ເອົາ ເພິ່ນເຖົ້າປານນີ້ກໍຍັງມີແຮງໄດ໋ ເພິ່ນບອກພີ່ນ້ອງ. ຫາບນ້ຳນີ້ຈັກຕຸກເຈົ້າວ່າ ຮອດບໍ່ 10 ຕຸກນະ? 10 ແລ້ວເນາະ. ໂອ້ ພີ່ນ້ອງ ໂອ້ ແຮງໄດ໋. ຫາບໃສ່ຄຸເດ້ພີ່ນ້ອງ ເຫັນບໍ່ລະ? ເພິ່ນຫາບໃສ່ຄຸແບບນີ້ ທັງຫຼັງພ້ອມ. ປາໂທ້ ເພິ່ນແຮງໃສ່ຫຼາຍ ໃສ່ແຮງຫຼາຍ ຄຸອີກກໍພໍແຮງລະ. ບໍ່ໃສ່ຕຸກໃຫຍ່ບໍ່? ຕຸກໃຫຍ່ແຕກແລ້ວເນາະ ເພິ່ນວ່າແຕກແລ້ວ ບໍ່ມີຕຸກໃຫຍ່ພີ່ນ້ອງ. ຕາອີ່ຕົນເພິ່ນ ບໍ່ ເບິ່ງທາງຫຼັງແດ່ ມາເບິ່ງຫາບນ້ຳອີກ. ໂອ້ ພີ່ນ້ອງ ສຸດຍອດຫຼາຍ ຂຶ້ນຕາພັງຫ້ວຍນີ້ ບໍ່ໄດ້ທຳມະດາເດ້ຜູ້ເພິ່ນໄປ. ພີ່ນ້ອງ ໝໍນີ້ຂຸດນ້ຳສ້າງກາງຄືນເລີຍ ເຫັນບໍ່ນີ້? ເອົາ ຂຸດ ຂຸດ ເຮັດບ່ອນນ້ຳຊິອາບໄດ້ນີ້ແຫຼະ ສະແລ້ວ ເຮັດແມ່ເພິ່ນນີ້ກະຕັກນ້ຳເນາະ ແມ່ເພິ່ນຕັກນ້ຳກິນ ທັງນ້ຳກິນທັງນ້ຳໃຊ້ແຫຼະແມ່ເພິ່ນ. ເຮົາເບິ່ງເຂົາເຈົ້າອາບນ້ຳເນາະ ອັນນີ້ເຮົາຊິມາອາບເອງນະ ເຂົາອາບໄດ້ ເຮົາກໍອາບໄດ້ຄືກັນນະ. ເບິ່ງນ້ອງເພິ່ນ ເພິ່ນຕັກນ້ຳ ໄປຖາມເພິ່ນວ່າຕັກນ້ຳເນາະ. ຊີວິດຂອງຊາວບ້ານເຮົາຢູ່ບ້ານນອກບ້ານນາ ກໍ FC ເອີຍ ກໍຊິປະມານນີ້ແຫຼະເນາະ. ແຕ່ກີ້ເຮົາກໍເຄີຍໃຊ້ຊີວິດແບບນີ້ຄືກັນ ເຄີຍຕັກນ້ຳ ແຕ່ວ່າເຮົາບໍ່ໄດ້ຕັກນ້ຳສ້າງ ມັນເປັນແບບນີ້ ເຂົາເຈົ້າຂຸດເລິກໆດອກນະ ແລ້ວຈຶ່ງມາຕັກ. ຊີວິດແຖວບ້ານເຮົາກໍຊິປະມານນັ້ນເນາະ ແຕ່ວ່າເຮົາກໍອອກຈາກບ້ານເຮົາດົນແລ້ວ ເຫັນບໍ່? ເພິ່ນຊິຫາບຂຶ້ນແບບນີ້ແຫຼະ ນີ້ໃສ່ກະສອບແບບນີ້ ນີ້ນ້ອງເພິ່ນກຳລັງຕັກນ້ຳ. ປໍ ມັນອອກຕະຫຼອດເນາະ. ເຫັນບໍ່ພີ່ນ້ອງ? ແຫ້ງຢູ່ເນາະ. ຕັກນ້ຳກິນນີ້ພີ່ນ້ອງເອີຍ ນີ້ເດ້. ມື້ອື່ນກໍຂຸດມາໃໝ່ບໍ່? ຂຸດອີກບໍ່ຕອນເຊົ້າມື້ອື່ນ? ແມ່ນ. ນ້ຳໃຊ້ ນ້ຳດື່ມ ນ້ຳກິນ ນ້ຳອາບ ກໍຂຸດແບບນີ້ແຫຼະ. ຖ້າຊິອາບຢູ່ພຸ້ນມັນກໍຄັນ ເຂົາເຈົ້າວ່າອາບບໍ່ໄດ້ ມັນມີຮອຍຄັນຫັ້ນນະ ຢູ່ຫັ້ນ ຢູ່ໃນນ້ຳນະ. ຊີວິດຂອງຊາວບ້ານເຮົາເນາະ ຢູ່ທີ່ເມືອງບົວລະພາພີ່ນ້ອງ ບ້ານວັງມະເນີບໍ່ແມ່ນບໍ່? ບ້ານວັງມະເນີບໍ່ເຂົາເອີ້ນນີ້? ແມ່ນ. ພີ່ນ້ອງ ຊຸມວັງມະເນີເນາະ FC ເນາະ. ເອົາ ພີ່ນ້ອງ ຄລິບນີ້ກໍຈົບເທົ່ານີ້ເນາະ. ຝາກພີ່ນ້ອງກົດໄລ ກົດແຊ ກົດຕິດຕາມໃຫ້ເດີ ເພື່ອໃຫ້ກຳລັງໃຈໃນການເຮັດຊ່ອງຢູທູບ. ເອົາ ໝໍນີ້ຊິອາບນ້ຳເລີຍ ໝໍໄດ້ແກ້ເສື້ອແລ້ວ ໄປອາບເດ້ ຈັກໜ້ອຍຄ່ຳແລ້ວ.